ເຮີ້ຍ ໂທຫາມັນດູ ມັນນານມາແທ້. ຮັລໂຫຼ ຂອງທີ່ກູສັ່ງໄດ້ແລ້ວຫວາ? ເອີ ໄດ້ແລ້ວ. ແລ້ວບັນເດີມຶງຊິມາ? ເອີ ກຳລັງອອກໄປ. ເອີ ຮີບມາ. ເອີ ຜູ້ໜຶ່ງມັນຊິມາ. ໄດ້ຂອງທີ່ກູສັ່ງໄດ້ແລ້ວບໍ? ເອີ ໄດ້ແລ້ວ. ເຮີ້ຍ ໄປເອົາດູ. ສາມກ້ອນ. ນີ້ຫົວໜ້າ. ຮະ ມຶງເອົາມາຖົງດຽວນີ້ຫວາ? ກູສັ່ງມຶງເອົາມາສູບດຽວ ມຶງເອົາມາຖົງດຽວນີ້ຫວາ? ອ້າວ ມຶງຢ່າເວົ້າເອີຍ ເງິນກູຢູ່ເດີ. ມຶງຊິເອົາເງິນອີກຫວາ? ຂະໜົມຖົງດຽວ. ເອີ ກໍມຶງບອກກູຊື້ມາ ຕ້ອງເອົາ. ກູບໍ່ມີ. ມຶງຊິເອົາບໍ່? ມຶງຊິເອົາເທົ່າໃດ? 1000. ກູບໍ່ມີ ກູມີ 500 ມຶງຊິເອົາບໍ່? ເອີ 500 ກໍເອົາ. ເຮີ້ຍ ເອົາໃຫ້ມັນດູ. ຊີ້ໜ້າຈຸກູເຮັດຫຍັງ? ຊີ້ໜ້າກູເຮັດຫຍັງ? ສູ້ໃຫ້ເງິນກູໜ່ອຍ. ກູໃຫ້ 500 ມຶງບໍ່ພໍໃຈຫວາ? ເອີ ມຶງຢ່າຈັບແມ່ຂໍ້ເສື້ອ ມຶງຊິຕີກູຫວາ? ມາ ພວກນີ້ສູ້ຊິຕີກູຫວາ? ມຶງນຳກູມາເຮັດຫຍັງ? ຂໍໂທດອ້າຍ ຍອມແລ້ວ ຍອມແລ້ວ. ເຮີ້ຍ ມຶງແມ່ນຜູ້ເລີມາບໍ່? ໂອ້ຍ ຖືວ່າມາຖືວ່າ ມັນມາແຕ່ບ້ານເດີວ່າຈຸນີ້. ໂອ້ຍ ເຊວ ຈັກມາແຕ່ບ້ານເດີ ມື້ນີ້ກູຄັນຕີນຄັນມື ຢາກຕີຄົນ. ເອົາເລີຍບໍ່ຊຽວ? ເອີ ເອົາກໍເອົາເອີຍ ເຮັດແນວເດີກໍເຮັດ. ເຮີ້ຍ ຊຽວເບິ່ງເດີ ກູຊິເຮັດເດີ ມຶງເບິ່ງ. ເຮີ້ຍ ມຶງຮູ້ບໍ່ກູເປັນໃຜ? ອ້າວ ມຶງບໍ່ບອກກູກໍຊິຮູ້ຫວາ? ບັກນີ້ກໍໄດ້ ຮູ້ກູຫວາ? ກູເປັນແກັງລັກເປັດຊາວບ້ານ. ກູກໍບໍ່ຮູ້ແລ້ວເນາະ ຖ້າຮູ້ກູຊິຖາມມຶງບໍ່? ມຶງກໍສຽງຫວາ? ມຶງວ່າກູຢ້ານມຶງຫວາ? ໄປ ພວກນີ້ນະ ໄປ ເອີ ມາເຖາະ.